ກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍພັກຈັດຕັ້ງກວດກາ ແລະ ກໍ່ສ້າງຮາກຖານການເມືອງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 7 ມີນາທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຂອງແຂວງ ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມຂອງສະຫາຍ ພັນສະໝອນ ພັນທະສອນ ເລຂາໜ່ວຍພັກຈັດຕັ້ງກວດກາ ແລະ ກໍ່ສ້າງຮາກຖານການເມືອງ. ໃຫ້ກຽດເຂົ້າຮ່ວມກອງປະຊຸມມີສະຫາຍ ສົມໃຈ ຄູນພະໄຊ ກຳມະການພັກແຂວງ, ເລຂາຄະນະພັກຮາກຖານຫ້ອງວ່າການແຂວງ, ມີຄະນະຊຸກຍູ້ຊີ້ນຳກອງປະຊຸມໃຫຍ່ຂັ້ນແຂວງ, ຕາງໜ້າໜ່ວຍພັກອ້ອມຂ້າງ ຕະຫຼອດຮອດສະມາຊິກພັກສົມບູນພາຍໃນໜ່ວຍພັກຂອງຕົນເຂົ້າຮ່ວມ. ເພື່ອເປັນການສັງເກດຕີລາຄາຄືນຕໍ່ກັບຜົນການຈັດຕັ້ງປະຕິບັດວຽກງານຕະຫຼອດໄລຍະຜ່ານມາ, ກອງປະຊຸມໄດ້ຮັບຟັງການຂຶ້ນຜ່ານບົດລາຍງານການເມືອງທັງສອງພາກ. ໜ່ວຍພັກຈັດຕັ້ງກວດກາ ແລະ ກໍ່ສ້າງຮາກຖານການເມືອງ ແມ່ນໜ່ວຍພັກໜຶ່ງທີ່ຂຶ້ນກັບຄະນະພັກຮາກຖານຫ້ອງວ່າການແຂວງ. ປັດຈຸບັນພາຍໃນໜ່ວຍມີສະມາຊິກພັກທັງໝົດຈຳນວນ 10 ສະຫາຍ, ຍິງຫ້າສະຫາຍ. ຕະຫຼອດໄລຍະຜ່ານມາ, ຄະນະພັກ, ສະມາຊິກພັກ, ພະນັກງານຫຼັກແຫຼ່ງພາຍໃນໜ່ວຍ ໄດ້ເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ ໃນການເປັນເສນາທິການ, ການປະສານງານ ແລະ ບໍລິການຮັບໃຊ້ການນຳຂອງແຂວງ. ໃນນີ້ ການຈັດຕັ້ງປະຕິບັດວຽກງານຈັດຕັ້ງກວດກາ ໄດ້ເອົາໃຈໃສ່ກວດກາເອກະສານ ແລະ ຄົ້ນຄວ້າໄດ້ທັງໝົດ 756 ສະບັບ, ໃນນັ້ນແຈ້ງການ 129 ສະບັບ, ແຈ້ງເຊີນ 30 ສະບັບ, ມະຕິຂໍ້ຕົກລົງ 60 ສະບັບ, ບົດລາຍງານ 113 ສະບັບ, ບົດສະຫຼຸບ 30 ສະບັບ, ສະໂນດນຳສົ່ງ 23 ສະບັບ, ໜັງສືນຳສົ່ງ 23 ສະບັບ, ໜັງສືສະເໜີ 98 ສະບັບ, ໃບສະເໜີ 113 ສະບັບ, ໜັງສືເຊີນ 30 ສະບັບ, ໃບຍົກຍ້າຍສະມາຊິກພັກ 23 ສະຫາຍ, ໃບຄຳຮ້ອງທຸກ 83 ສະບັບ. ສຳເລັດການເປັນເສນາທິການຊ່ວຍກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກແຂວງໄດ້ 16 ຄັ້ງ. ສຳເລັດການເຂົ້າຮ່ວມເປັນກອງເລຂາຊ່ວຍວຽກອະນຸກຳມະການເນື້ອໃນ ແລະ ບຸກຄະລາກອນ ຊ່ວຍກະກຽມກອງປະຊຸມໃຫຍ່ຂອງແຂວງ, ໄດ້ເຄື່ອນໄຫວເຂົ້າຮ່ວມຕິດຕາມກອງປະຊຸມສະຫຼຸບຕີລາຄາກາງສະໄໝຄັ້ງທີ 7 ອົງຄະນະພັກເມືອງ ແລະ ສອງກອງບັນຊາການ ປກສ ປກສ ແລະ ສຳເລັດການຈັດຕັ້ງກອງປະຊຸມມອບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງໜັກແໜ້ນ ປະຈຳປີ 2020-2024 ໃຫ້ບັນດາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ. ກອງປະຊຸມໄດ້ປ່ອນບັດຄັດເລືອກເອົາເລຂາໜ່ວຍພັກຊຸດໃໝ່ ຜ່ານການປ່ອນບັດລົງຄະແນນສຽງ. ກອງປະຊຸມຄັ້ງປະຖົມມະລຶກໄດ້ເຫັນດີເປັນເອກະພາບ ເລືອກເອົາສະຫາຍ ພັນສະໝອນ ຈັນທະສອນ ເປັນເລຂາໜ່ວຍພັກຈັດຕັ້ງກວດກາ ແລະ ກໍ່ສ້າງຮາກຖານການເມືອງຄັ້ງທີ 1, ເຫັນດີເລືອກເອົາສະຫາຍ ນາງ ສົມສະໜຸກ ໄຊມູນຄຳ ເປັນຮອງເລຂາ ແລະ ເລືອກເອົາສະຫາຍ ແກ່ນຈັນ ຄຳມະຈັກ ເປັນຄະນະ ພ້ອມທັງເປັນຜູ້ກວດກາ.